ຫຼັງຈາກທີ່ເຮົາໄດ້ຮັບຮູ້ຂໍ້ມູນຈາກແຫຼ່ງຂ່າວ, ບາງຄົນກໍເວົ້າແຕກຕ່າງກັນໄປ, ແຕ່ວ່າຍັງບໍ່ທັນໄດ້ມີຂ່າວອອກມາຢ່າງເປັນທາງການ. ສະນັ້ນ ມື້ນີ້ເຮົາກໍໄດ້ເຫັນກ່ຽວກັບເລື່ອງທາງໜັງສືພິມຄວາມສະຫງົບ ຫຼືວ່າ Lao Security News ເພິ່ນເອງກໍໄດ້ໃຫ້ຂໍ້ມູນຕົງໄປຕົງມາຈະແຈ້ງກ່ຽວກັບເລື່ອງເຫດການເຮືອລົ້ມຢູ່ທີ່ແຂວງຫຼວງພະບາງ ເຮັດໃຫ້ມີຜູ້ສູນຫາຍເສຍຊີວິດ. ຄົ້ນພົບເຫັນແລ້ວນີ້ສອງຄົນ ແລະ ກໍຍັງຄົງສູນຫາຍຢູ່ອີກໜຶ່ງຄົນ. ມີນັກທ່ອງທ່ຽວຈຳນວນ 100 ປາຍກວ່າຄົນຢູ່ໃນເຮືອລຳດັ່ງກ່າວ ໄດ້ສ້າງຄວາມເສຍຫາຍ. ເຖິງແມ່ນວ່າຈຳນວນນັກທ່ອງທ່ຽວບໍ່ໄດ້ເສຍຊີວິດ, ແຕ່ວ່າກໍມີປະເພດເອກະສານ ເປັນພາສປອດຫຍັງຕ່າງໆ, ກະເປົາຈຳນວນໜຶ່ງກໍເສຍຫາຍຈຳນວນບໍ່ໜ້ອຍ. ສະນັ້ນ ເລື່ອງລາວຂ່າວໆນີ້ໄດ້ເກີດເຜີຍແຜ່ໃນໂລກໂຊຊຽວອອນລາຍ ສ້າງຄວາມຕົກໃຈ, ໂດຍສະເພາະແມ່ນຜູ້ທີ່ພົບເຫັນ ຜູ້ທີ່ວ່າໄດ້ເຫັນຂ່າວໆວ່າຜູ້ທີ່ເສຍຊີວິດນັ້ນຖືວ່າເປັນຄອບຄົວດຽວກັນ. ໜຶ່ງໃນນັ້ນແມ່ນເດັກນ້ອຍ, ເພາະວ່າຍັງອີກຄົນໜຶ່ງທີ່ບໍ່ເຫັນ. ທີ່ຈິງແລ້ວແມ່ນມີສາມຄົນເນາະ ສຳລັບຄອບຄົວນີ້. ເອົາລະ ເຈົ້າທ່ານຜູ້ຊົມ ມາເບິ່ງລາຍລະອຽດທີ່ຊັດເຈນເນາະ ຈາກທາງຄວາມສະຫງົບ ຫຼືວ່າ Lao Security News ເພິ່ນເອງນີ້ກໍໄດ້ໃຫ້ຂໍ້ມູນຈັ່ງຊີ້. ເພິ່ນວ່າເຮືອຈົມນ້ຳຢູ່ທີ່ແກ້ງເຫຼືອກ, ແກ້ງເຫຼືອກນີ້ຂຶ້ນກັບເມືອງປາກອູ ເສຍຊີວິດສອງຄົນ. ນອກຈາກນັ້ນ ເຈົ້າໜ້າທີ່ຍັງຄົງສືບຕໍ່ຄົ້ນຫາຕື່ມອີກໜຶ່ງຄົນ. ອີງຕາມການລາຍງານເພີ່ມເຕີມຈາກພະແນກຕຳຫຼວດທ່ອງທ່ຽວ ແລະ ຕິດຕາມເປົ້າໝາຍ ຫ້ອງສັນຕິບານ ປກສ ແຂວງຫຼວງພະບາງ ໄດ້ລາຍງານໃນວັນທີ 23 ທັນວາ 2025 ກ່ຽວກັບອຸບັດຕິເຫດເຮືອຈົມໃນຄ່ຳວັນທີ 18 ທັນວາ 2025 ຢູ່ແກ້ງເຫຼືອກ ແມ່ນ້ຳຂອງ ເມືອງປາກອູ ແຂວງຫຼວງພະບາງ ໃຫ້ຮູ້ວ່າ ໃນເວລາ 9 ໂມງ 30 ນາທີ ຂອງມື້ວັນທີ 18 ທັນວາ 2025 ໄດ້ມີເຮືອໂດຍສານສາຍຕ່າງແຂວງ ໝາຍເລກທະບຽນ ອຊ 0120 ອອກຊື່ທ້າວເຄນ ຢູ່ບ້ານແກ້ງລາງໃຫຍ່ ເມືອງຈອມເພັດ ແຂວງຫຼວງພະບາງ ຮັບແຂກຈາກເມືອງປາກແບງ ແຂວງອຸດົມໄຊ ໄດ້ເດີນທາງມາສົ່ງຜູ້ໂດຍສານຢູ່ທີ່ທ່າເຮືອບ້ານດອນໃໝ່ ນະຄອນຫຼວງພະບາງ ແຂວງຫຼວງພະບາງ. ເມື່ອມາຮອດເວລາປະມານ 15 ໂມງ 45 ນາທີຂອງວັນດຽວກັນ, ເຮືອລຳດັ່ງກ່າວກໍໄດ້ລ່ອງລົງມາຮອດແກ້ງເຫຼືອກ ເຂດກອງຖ້ຳຕິ່ງ ເມືອງປາກອູ ແຂວງຫຼວງພະບາງ, ແຕ່ຫຼັກໝາຍການເດີນເຮືອຢູ່ຈຸດດັ່ງກ່າວ ແມ່ນໄດ້ຖືກເຮືອລຳອື່ນຕຳລົ້ມໄປກ່ອນໜ້ານັ້ນແລ້ວ, ຈຶ່ງເຮັດໃຫ້ນາຍທ້າຍເຮືອເບິ່ງບໍ່ເຫັນ ແລະ ບໍ່ສາມາດກະໄລຍະທາງເດີນເຮືອໄດ້, ເຮັດໃຫ້ເຮືອເຂົ້າໃກ້ຝັ່ງເກີນໄປ ແລ້ວໄປຕຳໃສ່ກ້ອນຫີນທີ່ຢູ່ພື້ນນ້ຳ. ຫຼັງຈາກນັ້ນ ປະມານ 20 ຫາ 30 ນາທີຕໍ່ມາ, ເຮືອຈຶ່ງໄດ້ຈົມລົງຢູ່ຈຸດດັ່ງກ່າວ. ຫຼັງຈາກໄດ້ຮັບແຈ້ງເຫດ, ທາງພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ກໍໄດ້ຊີ້ນຳຂະແໜງວິຊາການ ສົມທົບກັບສະມາຄົມເຮືອຫຼວງພະບາງ, ຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກອູ ແຂວງຫຼວງພະບາງ ລົງສະຖານທີ່ຕົວຈິງ ເພື່ອຊ່ວຍເຫຼືອໂດຍທັນທີ. ໄດ້ນຳໃຊ້ເຮືອຈຳນວນສອງລຳ ເພື່ອຊ່ວຍເອົາຜູ້ໂດຍສານຄົນລາວ, ຄົນຕ່າງປະເທດ ແລະ ເຄື່ອງຈຳນວນໜຶ່ງ ມາຂຶ້ນຢູ່ທ່າເຮືອບ້ານດອນໃໝ່ ນະຄອນຫຼວງພະບາງ ແຂວງຫຼວງພະບາງ, ພ້ອມທັງຈັດສັນລົດເມອີກຈຳນວນ 15 ບ່ອນນັ່ງ ເປັນລົດເມຂຽວຫົກຄັນ ໄປສົ່ງຢູ່ທີ່ຈຸດສູນກາງຕະຫຼາດກາງຄືນ ນະຄອນຫຼວງພະບາງ ແລະ ສົ່ງຄົນຕ່າງປະເທດເພດຊາຍຈຳນວນໜຶ່ງຄົນ ມາແຈ້ງຄວາມນຳເຈົ້າໜ້າທີ່ພະແນກຕຳຫຼວດທ່ອງທ່ຽວ. ລາຍລະອຽດມີດັ່ງນີ້. ຜ່ານການສັງລວມກວດກາຜູ້ໂດຍສານທັງໝົດ ສາມາດສັງລວມໄດ້ຄື ຈຳນວນຜູ້ໂດຍສານຕົ້ນທາງ ທີ່ຂຶ້ນຢູ່ທ່າເຮືອປາກແບງ ແຂວງອຸດົມໄຊ ມີທັງໝົດ 125 ຄົນ. ໃນນັ້ນມີຜູ້ໂດຍສານທີ່ເປັນຄົນຕ່າງປະເທດ 118 ຄົນ, ມີຄົນລາວເຈັດຄົນ, ຜູ້ໂດຍສານສາມຄົນ, ລູກເຮືອສາມຄົນ ແລະ ນາຍທ້າຍເຮືອໜຶ່ງຄົນ. ຈຳນວນຜູ້ໂດຍສານທີ່ຂຶ້ນຢູ່ຕາມບັນດາບ້ານຂອງສາຍທາງມີທັງໝົດ 22 ຄົນ, ຄົນລາວທັງໝົດ. ພາຍຫຼັງເກີດອຸບັດຕິເຫດ, ມີຜູ້ສູນຫາຍສາມຄົນ, ໃນນັ້ນແມ່ນສາມແມ່ລູກທີ່ສູນຫາຍ ຄື ນາງ ປານີເຮີ ຜູ້ເປັນແມ່ ອາຍຸ 29 ປີ ຢູ່ບ້ານໂຄກແອກ ເມືອງຫົງສາ ແຂວງໄຊຍະບູລີ, ນາງ ສຸກມະນີ ລູກສາວ ອາຍຸ 3 ປີ, ນາງ ສຸກພັນສາ ລູກສາວ ອາຍຸ 1 ປີປາຍ. ມາຮອດວັນທີ 22 ທັນວາ 2025 ໄດ້ຄົ້ນພົບເຫັນສົບນາງ ປານີເຮີ ຢູ່ເຂດເໜືອບ້ານຊ່າງໄຮ ເມືອງປາກອູ ແຂວງຫຼວງພະບາງ ແລະ ວັນທີ 23 ທັນວາ 2025 ແມ່ນພົບເຫັນສົບລູກສາວນາງ ສຸກມະນີ ຢູ່ບໍລິເວນບ້ານແຊນຄະລົກ ນະຄອນຫຼວງພະບາງ ແຂວງຫຼວງພະບາງ. ຍັງບໍ່ທັນພົບເຫັນນາງ ສຸກພັນສາ. ສຳລັບຜົນເສຍຫາຍຂອງອຸບັດຕິເຫດໃນຄັ້ງນີ້, ມີເຮືອລຳດັ່ງກ່າວແມ່ນຫັກເຄິ່ງ ແລະ ຈົມລົງແມ່ນ້ຳຂອງ ເສຍຫາຍໝົດລຳ. ລົດຈັກໜຶ່ງຄັນຈົມໄຫຼນ້ຳ ກຳລັງຊອກຄົ້ນ. ກະເປົາເດີນທາງ, ໜັງສືເດີນທາງ, ຄອມພິວເຕີ ແລະ ໂທລະສັບຂອງຜູ້ໂດຍສານຈຳນວນໜຶ່ງຈົມລົງນ້ຳ ກຳລັງຊອກຄົ້ນ. ສຳລັບການກວດກາຂໍ້ມູນທາງດ້ານຄວາມປອດໄພ, ທາງພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ເພື່ອໃຫ້ທາງຂະແໜງວິຊາການລາຍງານຂໍ້ມູນລະອຽດກ່ຽວກັບເຮືອ. ເນື່ອງຈາກວ່າຕົ້ນທາງການປ່ອຍເຮືອ, ຂໍ້ມູນທາງດ້ານເຕັກນິກເຮືອ ແມ່ນທາງສະມາຄົມເຮືອແຂວງອຸດົມໄຊ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊເປັນຜູ້ຄຸ້ມຄອງ. ສຳລັບລາຍງານລາຍລະອຽດເພີ່ມເຕີມຂອງອຸບັດຕິເຫດໃນຄັ້ງນີ້, ທາງພາກສ່ວນກ່ຽວຂ້ອງກຳລັງດຳເນີນການເກັບກຳຂໍ້ມູນ, ຈະໄດ້ລາຍງານໃຫ້ຊາບຕື່ມຕາມພາຍຫຼັງ. ຂ່າວເຊົ້າເມືອງແມດ Lao Security News ໄດ້ລາຍງານ. ນີ້ຖືວ່າເປັນລາຍລະອຽດທີ່ເພິ່ນໄດ້ເປີດເຜີຍເຈົ້າທ່ານຜູ້ຊົມ. ໝາຍຄວາມວ່າຄົນຕ່າງປະເທດຈຳນວນທັງໝົດ 100 ກວ່າຄົນນີ້ແມ່ນຂຶ້ນຢູ່ທີ່ຕົ້ນທາງ. ນອກຈາກນັ້ນກໍຍັງມີຜູ້ໂດຍສານຮ່ວມນຳອີກເນາະ ທີ່ຂຶ້ນຢູ່ຕົ້ນທາງ. ສ່ວນວ່າຢູ່ຕາມລຳແມ່ນ້ຳຂອງປາຍທາງ ກໍຄືຜູ້ໂດຍສານໄດ້ເອີ້ນເຮືອ ກົກເຮືອ ໄດ້ຂຶ້ນຕາມທ່າຫຍັງຕ່າງໆນີ້ແມ່ນເປັນຄົນລາວທັງໝົດເນາະ. ກໍຖືວ່າເອີ້ນວ່າເປັນເຮືອໂດຍສານເນາະ, ຖືວ່າເປັນເຮືອໂດຍສານ ບໍ່ແມ່ນເຮືອນຳທ່ຽວ ເພາະວ່າຫຼາຍຄົນຕີຂ່າວວ່າເປັນເຮືອນຳທ່ຽວ ແຕ່ວ່ານີ້ເປັນເຮືອໂດຍສານເນາະເຈົ້າ. ຜູ້ທີ່ວ່າສູນຫາຍນີ້ແມ່ນເປັນຄົນລາວຈຳນວນສາມຄົນ. ໜ້າເສົ້າໃຈພີ່ນ້ອງເອີຍເນາະ ເຈົ້າທ່ານຜູ້ຊົມ, ສາມແມ່ລູກເນາະ ຖືວ່າລູກສາວໄວ 3 ປີ 1 ປີ ບວກກັບແມ່ ຖືວ່າໄດ້ຈົມນ້ຳພັດຫາຍຈາກກັນໄປ. ຄາດວ່າເສຍຊີວິດທັງໝົດຫັ້ນນະເຈົ້າ, ຕັ້ງແຕ່ວ່າເພິ່ນຄົ້ນພົບເຫັນທຳອິດມີແຕ່ສອງຄົນກ່ອນ, ຍັງອີກໜຶ່ງຄົນຜູ້ນ້ອຍເນາະ ທີ່ຍັງຄົງສູນຫາຍ. ຂໍສະແດງຄວາມເສຍໃຈນຳຍາດຕິພີ່ນ້ອງຜູ້ທີ່ໄດ້ຮັບຜົນກະທົບ ແລະກະໄດ້ສູນເສຍຄົນທີ່ເປັນທີ່ຮັກຂອງຕົວເອງໄປ. ໜ້າເສຍໃຈເຊັ່ນດຽວກັນ. ເຫັນຂ່າວໆນີ້ກະສະເທືອນໃຈ. ເບິ່ງເຫດການຕອນເຂົາເຈົ້າລົງຄລິບເຈົ້າທ່ານຜູ້ຊົມ, ເຮົາກໍເຫັນວ່າຫຼານນ້ອຍນະຟ້ອນຢູ່ເນາະເຈົ້າ, ຢູ່ໃນເຮືອໂດຍທີ່ຄວາມໄຮ້ດຽງສາ, ແຕ່ວ່າເບິ່ງເປັນຄົນຄືຊິມັກມ່ວນ ດູຕົນຊາດເນາະ, ຜູ້ໜຶ່ງອຸ້ມຜູ້ນ້ອຍ, ສ່ວນວ່າຜູ້ໃຫຍ່ແມ່ນຟ້ອນຢູ່ເຈົ້າທ່ານຜູ້ຊົມ. ເຫັນແລ້ວເສົ້າໃຈເນາະ. ນີ້ຕ້ອງເວົ້າຄືນອີກເນາະເຈົ້າທ່ານຜູ້ຊົມ ກ່ຽວກັບເລື່ອງເຕັກນິກຂອງການເດີນເຮືອ, ເຮືອຕ່າງໆ ເຊັ່ນວ່າ ຊູຊີບນີ້ມີບໍ່, ອີ່ຫຍັງແດ່ທີ່ເນັ້ນເຖິງຄວາມປອດໄພຂອງຜູ້ໂດຍສານ. ອັນນີ້ເພິ່ນກຳລັງກວດກາກັນຄືນຢູ່ເດີ. ເນື່ອງຈາກວ່າເຮືອລຳດັ່ງກ່າວນີ້ບໍ່ໄດ້ແມ່ນ ຢູ່ທີ່ສະມາຄົມແຂວງຫຼວງພະບາງເນາະ. ສະນັ້ນເພິ່ນຈຶ່ງໄດ້ມີການກວດສອບຄືນທັງໝົດເນາະ ຢູ່ທີ່ແຂວງອຸດົມໄຊເນາະເຈົ້າທ່ານຜູ້ຊົມ.